ຂໍນອບນ້ອມຂອງຂ້າພະເຈົ້າມີແຕ່ພະລັດຕະນະໄຕ. ຂໍຈະເລີນພອນອອກຕົນຍາດໂຍມ ຢູ່ທາງເຮືອນທາງຊ່ອງໃນຍາມແລງໆ. ມາມື້ນີ້ອາດຕະມາຈະໄດ້ກ່າວຫົວຂໍ້ທຳໃນຄັ້ງພຸດທະການ. ມີລູກສິດຖາມພະພຸດທະອົງວ່າ ໃນເມື່ອທ່ານເປັນຜູ້ທີ່ມີຄວາມເມດຕາ ແລະ ມີອິດທິລິດແລ້ວ ເປັນຫຍັງຍັງມີຄົນລຳບາກຢູ່? ພະພຸດທະອົງຕອບວ່າ ເຮົາເຖິງວ່າຈະມີລິດຫຼາຍ ແຕ່ເຮົາມີສີ່ປະການທີ່ເຮັດບໍ່ໄດ້. ປະການທີໜຶ່ງ ບໍ່ສາມາດປ່ຽນແປງວິບາກກຳໄດ້. ໃຜສ້າງກຳໃດເອົາໄວ້ ບໍ່ມີໃຜຮັບແທນໄດ້, ຄົນນັ້ນຕ້ອງຮັບເອງ. ປະການທີສອງ ປັນຍາໃຫ້ກັນບໍ່ໄດ້, ຕ້ອງຝຶກຝົນເອົາເອງ ເຖິງຈະເກີດປັນຍາໄດ້. ປະການທີສາມ ຄວາມສີວິໄລຂອງທຳມະ ບໍ່ສາມາດສື່ສານທາງພາສາໄດ້. ຄວາມຈິງແທ້ໃນຈັກກະວານ ຕ້ອງໃຊ້ການປະຕິບັດຫົນທາງດຽວເທົ່ານັ້ນ ເພື່ອພິສູດຄວາມຈິງ. ປະການທີສີ່ ຄົນທີ່ບໍ່ມີວາດສະໜາທີ່ດີກັບເຮົາ ຈະຟັງບໍ່ເຂົ້າເຖິງໃຈເຂົາ, ເຮົາຈຶ່ງໂຜດເຂົາບໍ່ໄດ້. ຫົວຂໍ້ທຳ ຫຼືວ່າສິ່ງທີ່ອອກຕົນຍາດໂຍມໄດ້ສະດັບຮັບຟັງມາໃນເບື້ອງຕົ້ນນີ້ ເປັນຄຳ ຫຼືວ່າເປັນໂອວາດຂອງພະສຳມາສຳພຸດທະເຈົ້າ ໄດ້ຕັດໄວ້ກັບລູກສິດລູກຫາໃນຄັ້ງພຸດທະການ. ສຸດທ້າຍນີ້ກໍຂໍໃຫ້ອອກຕົນຍາດໂຍມ ຈົ່ງມີແຕ່ອາຍຸ ວັນນະ ສຸຂະ ພະລະ ດ້ວຍເທີ້ນ.